ເຮົາຍ່າງເຂົ້າປຸ້ນ ເຮືອນບຸນ ສອງໝໍ້ 100 ລິດ ບໍ່ ມີແຕ່ໝໍ້ດຽວນີ້ ນັ້ນແຫຼະ ສະເປກກໍເລີຍໃຫ້ພີ່ເອື້ອຍມາທັນ ໝໍ້ກະສົບໃຫ້ພີ່ເອື້ອຍ ແລ້ວກໍມາບໍ່ທັນ. ປັ້ນຫຍັງເລີຍ ປັ້ນນ້ຳຍຳສະຫຼັດ. ໂອ້ຍ ເຈັບຄໍ. ໄລ່ຊິໄປໜ້ອຍແລ້ວບູດແລ້ວເມື່ອຍ. ນີ້ຂອງສະຫຼອກສະຫຼັດນີ້. ເຫຍື່ອເຂົ້າປຸ້ນງານ ອັນນີ້ຖົງຜັກສະຫຼັດ ພີ່ນ້ອງ ເຂົາກະກຽມ ຍຳສະຫຼັດເນາະ ເປັນອາຫານບຸບເຟ. ກວ້າງຂຶ້ນເບິດ ກະລ້ຽງຄືກັນ ເຮັດຫຍັງກັນ ມາເອົາຄົນຂາຍນຳ ກະຈຽບເບາະ ຄືຄົນງາມ ເບິ່ງແລ້ວບໍ່ໄດ້ເອົາຄົນ ມາເດີ ມາເດີ ບ້ານຂ້ອຍມີງານໃດ໋ ກຸກ ພີ່ນ້ອງ ກຸກປະຈຳບ້ານ ປະຈຳໝູ່ບ້ານ. ມີອັນນັ້ນໃສ່ຍັງໃສ່ ນ້ຳກະຈຽບ ພີ່ນ້ອງເອີຍເນາະ ໃຫ້ແຂກຄົນ ເຮັດຮັບແຂກຮັບຄົນ. ເຂົາກໍຈະມີການແບບຊ່ວຍເອົາແຮງກັນ ພີ່ນ້ອງເນາະ ຖ້າເຮືອນໃດມີບຸນກໍຊິເຂົ້າແຮງກັນເນາະ ມາຊ່ວຍກັນ. ເຫຍື່ອເຂົ້າປຸ້ນເນາະ ເຂົາເຮັດເຫຍື່ອເຂົ້າປຸ້ນ ພີ່ນ້ອງເອີຍ ສຳລັບເຮືອນບຸນເນາະ ເຮັດສັງຄະທານພາເຂົ້າ. ກໍມີພີ່ນ້ອງທາງໄກແດ່ມາເນາະ ທາງປາກຊ່ອງ ທາງຈາກປາກເຊພຸ້ນເນາະ ເພິ່ນຫາກໍມາ. ດ້ານນີ້ກໍຈະເປັນໂຕະບຸບເຟເນາະ ຈະເປັນປະເພດສົ້ມຕຳເນາະ ຖືວ່າໃຜຕ້ອງການກໍຖືວ່າມັກລົດຊາດແບບໃດຖືວ່າຈັດເອົາເນາະ ອັນນີ້ເນາະ. ສ່ວນດ້ານນີ້ກໍຈະເປັນປະເພດອາຫານເນາະ ທີ່ທາງເຈົ້າພາບເພິ່ນຈັດຂຶ້ນເນາະ. ອາຫານນີ້ມີຈັກເຍື່ອງຂ້ອຍ? ຍຳສະຫຼັດ ຍຳສະຫຼັດພ້ອມ ເຂົ້າປຸ້ນເນາະ ຂະໜົມຈີນນ້ຳຢາ. ໂອ້ ນີ້ເຫັນບໍ່ ເພິ່ນເຮັດເອງເດ້ພີ່ນ້ອງເນາະ. ສ່ວນດ້ານນັ້ນກະເຖົ້າແກ່ແນວໂຮມເພິ່ນເນາະ ຖືວ່າເພິ່ນກຳລັງປຶກສາຫາລືກັນເນາະ. ໂຕະກະຊິປະມານນີ້ແຫຼະພີ່ນ້ອງເອີຍເນາະ ໂຕະຕັ່ງກະຊິປະມານນີ້ ເພາະວ່າເຂົາຈະກິນ ແລ້ວກະມາໂມມາທານ ແລ້ວກະເມືອເນາະ ມາໂມບຸນເນາະ ຈະມີຕາມປະເພນີເຂົາຫັ້ນແຫຼະ. ຕຳບັກຫຸ່ງ.